ເຄ ສະບາຍດີເພື່ອນໆ ມາພົບກັບຂ້າພະເຈົ້າອີກແລ້ວເນາະ ໃນ EP ທີເທົ່າໃດວະ ບໍ່ຈື່ ກະບໍ່ໄດ້ເຮັດຄລິບດົນເນາະ ເພາະວ່າຊິວ່າຫຍັງ ເຮົາກະບໍ່ຄ່ອຍມີເວລາມາເຮັດເລື່ອງພວກນີ້ ເຮົາຈະໄປ ເຮົາກະມີສອບແດ່ ແລະກະເຮັດທຸລະກິດສ່ວນຕົວແດ່ເນາະ. ແຕ່ວ່າໃນ EP ນີ້ ຂ້າພະເຈົ້າຈະມາພາເພື່ອນໆມາເບິ່ງເນາະ ໃນຍຸກຂອງ AI ເນາະ ຊິວ່າ AI ມັນເຮັດໄດ້ຫຼາຍຢ່າງເນາະ ສຳລັບສາຍວິຊາອາຊີບ ບໍ່ວ່າຈະເປັນພວກເອກະສານ document ພວກເຮັດ application ພວກຂຽນໂຄດເນາະ ຕ່າງໆ ພວກນີ້ ມັນມີປະໂຫຍດຫຼາຍເນາະ. ແຕ່ເຮົາຈະມາເວົ້າໃນເຊີງຂອງເທຣດເດີເນາະ ແລະ ມື້ນີ້ກະຂ້າພະເຈົ້າຈະມາພາມາເບິ່ງໃນສ່ວນຂອງການແກ້ໄຂ Pine Script ເນາະ ເຊິ່ງເທຣດເດີສ່ວນຫຼາຍການນິຍົມກໍຄືພວກການນຳໃຊ້ແພລດຟອມ TradingView ເນາະ ພວກນີ້. ຊັ້ນເຮົາຈະມາເບິ່ງວ່າບາງຄົນເນາະມີໄອເດຍເນາະ ບາງຄົນອາດຈະບໍ່ມີເນາະ ແຕ່ວ່າຢາກໃຊ້ເນາະ ຢາກມີອິນດິເຄເຕີທີ່ເປັນຂອງຕົວເອງເນາະ. ສະນັ້ນ ຂ້າພະເຈົ້າຈະພາມາເລີຍເນາະ ພາມາເບິ່ງວ່າເຮົາສາມາດເນາະໄປໃຊ້ອັນນະ ເອີ້ນວ່າ Open Source ເນາະ Open Source ຫຼືວ່າພວກ Pine Script ທີ່ເປັນຕົວຟຣີເນາະ ຕົວຟຣີທີ່ວ່າເພິ່ນແຈກ ກະບໍ່ເຊີງວ່າແຈກເນາະ ແຕ່ວ່າເປັນລັກສະນະຂອງເພິ່ນເປັນເຮັດ Open Source Open Source ກໍຄືເຮົາໄປເອົາພັດທະນາຕໍ່ໄດ້ເນາະ. ຕົວນີ້ເຂົາເຈົ້າມັກຂອງ Laikago ເນາະ ຂ້າພະເຈົ້າຈະພາມາເບິ່ງຂອງ Laikago ເນາະ. Laikago ເພິ່ນກະເປັນຜູ້ພັດທະນາເນາະ ທີ່ຄ່ອນຂ້າງເກັ່ງເນາະ. ໃນນີ້ມັນມີຫຼາຍຢ່າງເນາະ ຈະມີພວກ Favorite Gap ພວກ Elliott Wave ເນາະ ເພື່ອນໆສາມາດກົດເຂົ້າໄປທົດລອງໃຊ້ລອງເບິ່ງເນາະ. ແລ້ວມັນຈະເປັນຈັ່ງໃດ ດຽວຂ້າພະເຈົ້າຈະພາເບິ່ງ. ຕົວນີ້ແມ່ນເພິ່ນຈະເປັນອິນດິເຄເຕີທີ່ມີການນັບເວຟໃຫ້ເນາະ ກໍຄືຈະມີເວຟ 1 ເວຟ 2 3 4 ເນາະ ເພິ່ນ 5 ຄືຈົບໄຊເຄິນຂອງ Elliott ເນາະ. ແຕ່ໃນແຕ່ລະເວຟໃຫຍ່ກໍຈະມີເວຟນ້ອຍຢູ່ໃນຫັ້ນເນາະ. ອັນນີ້ແມ່ນ Elliott ຖ້າໃຜມັກ Elliott ເນາະ ເບິ່ງ ເຮົາຈະພາໄປເບິ່ງອີກອື່ນໆເນາະ. ເພື່ອນໆສາມາດເອົາອິນດິເຄເຕີຂອງທ່ານໃດກໍໄດ້ເນາະ ທີ່ຢູ່ໃນນີ້ ທີ່ເພິ່ນເປີດເປັນ Open Source ເນາະ. ເພື່ອນໆຈະສັງເກດເຫັນເປັນວົງປີກກາເນາະ ຈະເປັນ Source Code ເນາະ ທີ່ວ່າເຮົາສາມາດເອົາໄປພັດທະນາຕໍ່ເນາະ ເຊິ່ງເພິ່ນກະບໍ່ໄດ້ລັອກເນາະ. ຕົວຢ່າງຖ້າເພິ່ນລັອກເນາະ ເຮົາກໍຈະເຫັນເປັນຮູບກາກະແຈສີແດງຢູ່ນີ້ ນີ້ແມ່ນລັອກເນາະ ກໍຄືບໍ່ໃຫ້ເຮົາເອົາໄປໃຊ້ຕໍ່ ຫຼືເອົາໄປໂປຣໂມດ ໄປຂາຍໂນ່ນນີ້ນັ້ນຫັ້ນແຫຼະ. ແຕ່ວ່າຕົວທີ່ເປັນ Open Source ເນາະ ກໍຄ່ອນຂ້າງທີ່ຈະໃຫ້ໃຊ້ຟຣີເນາະ. ຕອນນີ້ແມ່ນຂ້າພະເຈົ້າຈະພາເພື່ອນໆມາໃຫ້ເລືອກເນາະ ວ່າເພື່ອນໆມັກຕົວໃດເນາະ ເລືອກເນາະ ເລືອກເນາະ ວ່າມັກຕົວໃດ. ຕົວນີ້ແມ່ນ Elliott ເນາະ. ດຽວຂ້າພະເຈົ້າຈະເຮັດໃຫ້ເບິ່ງເນາະ ວ່າມັນ ຂ້າພະເຈົ້ານັ້ນຕັ້ງແຕ່ຕົ້ນຈົນຈົບ ໝາຍເຖິງຫຍັງ. ສະນັ້ນຕົວນີ້ຂ້າພະເຈົ້າຈະມາເບິ່ງຢູ່ໃນສ່ວນຂອງ ເມື່ອກີ້ເຮົາເອົາ Elliott ເນາະ ເອົາ Elliott Elliott ເຮົາກໍຈະໃຊ້ກັບຫຍັງດີ? ເອົາ Fibo ບໍ? Fibo Token Fibonacci Confluence Token Kit ເນາະ ຕົວນີ້. ອັນນີ້ມັນກ່ຽວກັບຫຍັງເນາະ? ຕົວນີ້ຂ້າພະເຈົ້າບໍ່ແນ່ໃຈວ່າມັນເຮັດວຽກແບບໃດ. ໜ້າຈະບໍ່ ເລືອກໄປເລື້ອຍໆເນາະ. ຕົວຢ່າງເພື່ອນໆຖ້າມີເວລາເນາະ ກໍເລືອກໄປເລື້ອຍໆ ຈົນກວ່າຈະເຫັນ ໂອ້ EA ຕົວນີ້ເນາະ ໜ້າສົນໃຈບໍ່ ໂນ່ນນີ້ນະ ເຮົາກໍເອົາມາ adapt ເນາະ ໄດ້ເນາະ. ນີ້ ດາລາຍາ ວັດສັນ ສະມູດເຕີ ຕົວນີ້ກໍໜ້າສົນໃຈເນາະ. ເປັນຈັ່ງໃດ? ໂອເຄ ນາລາຍານີ້ເປັນ ຕົວນີ້ກໍໜ້າສົນໃຈເນາະ ເປັນຂອງ Laikago ກັນ. ຂ້າພະເຈົ້າຄ່ອນຂ້າງທີ່ຈະມັກເລີຍ ເພາະວ່າຕົວນີ້ມັນໃຊ້ດີເນາະ. ຕົວນີ້ສີຂຽວ ສີຂຽວໝາຍເຖິງເທຣນຂຶ້ນເນາະ ສີແດງໝາຍເຖິງເປັນເທຣນລົງ ແຕ່ກໍຈະມີ arrow ເນາະ ມີລູກສອນນ້ອຍໆຢູ່ນີ້. ເຮົາຈະມາເຂົ້າເລື່ອງກັນເດີ. ສະນັ້ນໃນທີ່ນີ້ເນາະ ຕອນນີ້ເຮົາໄດ້ source code ເນາະ ຂ້າພະເຈົ້າຈະກົດເບິ່ງບ່ອນ source code ເນາະ source code. ໂອເຄ ນີ້ແມ່ນ source code ເນາະ this script ເນາະ is only ເນາະ to edit this code create working copy. ຖ້າວ່າເຮົາຈະໄປແກ້ໄຂ ເຮົາຕ້ອງໄປ copy ໄປແກ້ໄຂຢູ່ບ່ອນໃໝ່ນະ. ໃນຕົວນີ້ເພິ່ນບໍ່ໃຫ້ເຮົາແກ້ໄຂຫຍັງເນາະ. ຖ້າເຮົາຈະໄປທຳການ copy code ເນາະ ແລະກໍຈະມາຫາເທົ່າເດີມຢູ່ນີ້. ໂອເຄ ເຂົາເຈົ້າ copy ມາແລ້ວຕົວໜຶ່ງເນາະ ແລະຈະມາ copy ອີກຕົວໜຶ່ງ. ນາລິຍານີ້ກໍໜ້າສົນໃຈເນາະ EA ຕົວນີ້. ເຮົານາລິຍາ ເຮົານາລິຍາກັບອີລຽດບໍ? ເຮົາຈະເອົາອີລຽດຊະເນາະ. ເຮົານາລິຍາກັບອີລຽດ ເບິ່ງ ຂ້າພະເຈົ້າຈະໝາຍດາວໄວ້ເນາະ. ເບິ່ງ ນາລິຍາ ນາລາຍາ ນາດາລາຍາ ໂອເຄ ກັບອີລຽດຂອງລາໂກ້ເນາະ ຂອງເພິ່ນຄ່ອນຂ້າງທີ່ຈະແບບໂອເຄເລີຍ. ເຮົາຈະໄປເອົາໂຄດອີກ ຕົວນີ້ໂຄດຂອງອີລຽດເນາະ. ນີ້ ເຮົາຈະພິມລົງໄປເນາະ ເພິ່ນວ່າ ຊ່ວຍລວມເນາະ ລວມໂຄດສອງ ໄຟລ໌ສະຄຣິບເນາະ ກໍບອກມັນໄປ ນີ້ ໃຫ້ເປັນໄຟລ໌ດຽວເນາະ ໃຫ້ເປັນໄຟລ໌ດຽວ ໄຟລ໌ດຽວ ແຕ່ຍັງຄົງເນາະ ຍັງຄົງຮັກສາລັກສະນະການເຮັດວຽກ ການເຮັດວຽກຂອງມັນ. ໂອເຄ ເຮົາເຂົ້າໃສ່ຄຳສັ່ງພ້ອມນີ້ເຂົ້າໄປ. ຫຼັງຈາກນັ້ນຕົວນີ້ກໍຈະທຳການລວມໂຄດ. ທີນີ້ເຮົາ ຕົວຢ່າງວ່າ ເຮົາມີຫຼາຍໆ ED ເນາະ ທີ່ເຮົາມັກເນາະ ແຕ່ວ່າມັນ ເພື່ອນໆຕ້ອງເຂົ້າໃຈຂໍ້ຈຳກັດຂອງ TradingView ເນາະ. ຂໍ້ຈຳກັດຂອງ TradingView ແມ່ນໃຫ້ໃຊ້ໄດ້ແຄ່ໜຶ່ງເຖິງສອງ indicator ເນາະ ສະເພາະເວີຊັນຟຣີເນາະ. ສະນັ້ນເຮົາກໍຈະຕ້ອງເຮັດແນວໃດ? ເຮົາກໍລວມເລີຍ ລວມເລີຍ ລວມຕົວທີ່ຟຣີຫັ້ນແຫຼະມາເປັນ indicator ດຽວ ຈົບເກມ. ອັນນີ້ແມ່ນຕົວຢ່າງເນາະ. ເຂົາເຈົ້າຈະໃຫ້ເບິ່ງຕົວຢ່າງຕົວທີ່ຂ້າພະເຈົ້າເຮັດມາແລ້ວເນາະ. ຕົວນີ້ເບິ່ງ personal ເນາະ. ຂ້າພະເຈົ້ານີ້ ຕົວນີ້ແມ່ນຂ້າພະເຈົ້າລວມແມ່ນ ຈະມີ Smart Money Concept ເນາະ. ຕົວນີ້ແມ່ນຕົວທີ່ຂ້າພະເຈົ້າເຮັດແລ້ວເນາະ ກໍຄືຈະມີ Smart Money Concept ເນາະ. Smart Money Concept ກໍຈະບອກໂຊນ Value ກອບ Value Gap ເນາະ ກໍມີ Strong Low ພວກນີ້ ແລ້ວກໍ Break of Structure ເນາະ ທຳລາຍໂຄງສ້າງ ຕົວນີ້ແຫຼະ ຕົວນ້ອຍໆນີ້ ແຕ່ວ່າຕົວອັກສອນມັນນ້ອຍ ຂ້າພະເຈົ້າຍັງບໍ່ໄດ້ປັບເນາະ. ກໍຈະມີ Equal High Equal Low ເນາະ Fair Value Gap ພວກນີ້ ແລ້ວກໍມີ Strong High Weak High ພວກນີ້ ແລ້ວກໍມີ Demand Supply ເນາະ ແລະທີ່ສຳຄັນໃນທີ່ນັ້ນກໍຄືມັນມີ Signal ໃຫ້. ອັນນີ້ແມ່ນ ມັນກໍຈະບອກຈຸດເຂົ້າເນາະ ຈຸດ Exit ຈຸດ Buy ຈຸດ Exit ເນາະ ຈຸດ Sell ເນາະ ກໍຈະມີປຸ່ມສີນ້ຳເງິນເນາະ ປຸ່ມສີມ່ວງວ່າຜິດ ປຸ່ມສີມ່ວງເນາະ ແລ້ວກໍມີ Exit Short ເນາະ ມັນກໍຈະມີກາກະບາດສີສົ້ມຢູ່ນີ້ ກໍຄືຈຸດເຂົ້າແລ້ວກໍຈຸດ Exit ໃຫ້. ແຕ່ວ່າຕົວນີ້ມັນ ເຮົາຈະ Exit ຕາມມັນບອກເນາະ ເພາະວ່າບາງເທື່ອມັນຈະ Exit ຈະເຂົ້າໄວອອກໄວ ບາງເທື່ອກໍເຂົ້າຊ້າອອກຊ້າແບບນີ້. ອັນນີ້ເປັນຍັງບໍ່ໄດ້ Backtest ເນາະ ແຕ່ວ່າຂ້າພະເຈົ້າກໍເຮັດສຳເລັດແລ້ວ ກໍບໍ່ໄດ້ Backtest ເນາະ. ອັນນີ້ອີກຕົວໜຶ່ງເນາະ ຕົວນີ້ແມ່ນຕົວຢ່າງເນາະ ເຮົາຈະໄປເບິ່ງວ່າມັນຈະສຳເລັດຍັງ. ມັນເຮັດສຳເລັດແລ້ວເນາະ. ຂ້າພະເຈົ້າບໍ່ຮູ້ວ່າມັນຊິເວີກບໍ່ເນາະ ແຕ່ວ່າໂດຍລວມແລ້ວ ຄອນເຊັບການລວມໂຄດກໍປະມານນີ້. ຖ້າຕົວນີ້ລວມບໍ່ເວີກ ເຮົາຈະໄປອີກຕົວໜຶ່ງໃຫ້ມັນລວມໃຫ້ເນາະ. ເພື່ອນໆເຫັນບໍ່ ລູກສອນດ້ານລຸ່ມທີ່ມຸມ JS ເນາະ ມັນຈະມີ ກົດຂຶ້ນມາ ເຮົາຈະກົດລູກສອນນີ້ ເຮົາຈະໄປ create new indicator ເນາະ ແລ້ວເຮົາກໍຈະເອົາຕົວທີ່ເຮົາ copy ມາຫັ້ນມາວາງໃສ່ນີ້ ແລ້ວເຮົາຈະທຳການເຊບເນາະ. ເຊບມາຂຽນວ່າ ອັນນີ້ເຮົາຕັ້ງຕາມໃຈເນາະ ເຮົາຈະເປັນ ເຮົາຈະໃສ່ຄຳວ່າ Elliot and ຫຍັງເກາະ ເມື່ອກີ້ເຮົາລວມ Elliot ກັບ Nadaraya ເນາະ ສະນັ້ນໃນນີ້ມັນເກີດ error ມາແລ້ວເນາະ ຂ້າພະເຈົ້າຈະ ເກີດ error ມາ ເຮົາກໍຈະແກ້ຕາມສະເຕັບເດີມເນາະ. ຖ້າເກີດ error ດຽວຂ້າພະເຈົ້າຈະພາມາຫາຕົວນີ້ AI ອີກເທື່ອໜຶ່ງ. ເຮົາຈະບອກມັນເນາະ ເຊັກ ບາງທີກໍເວົ້າພາສາລາວກັບມັນ ແຕ່ບັດນີ້ມັນຕອບເປັນພາສາຈີນ ກໍເລີຍ turn ພາສາອັງກິດໃຫ້ມັນເລີຍຊະ. ເຊັກ error ເນາະ add line ເນາະ add line 58 ເມື່ອກີ້ນີ້ and then fix ເນາະ ເຮົາ fix and combine to one file again. ເຮົາກໍບອກມັນໄປ ໃຫ້ມັນ fix ເນາະ ໃຫ້ມັນເຊັກຢູ່ line ທີ 58. ວັນນີ້ຂ້າພະເຈົ້າຈະພາມາເບິ່ງ Claude AI ເນາະ. Claude AI ນີ້ມັນຄ່ອນຂ້າງທີ່ຈະບໍ່ຄ່ອຍມີ error ປານໃດເນາະ. ຂ້າພະເຈົ້າຈະລຶບຕົວນີ້ ອັນນີ້ເປັນຕົວຢ່າງທີ່ຂ້າພະເຈົ້າລວມແລ້ວເນາະ. ດຽວເຮົາຈະໄປເບິ່ງ Elliot ຂອງເຮົາເນາະ Elliot ກັບ ນີ້ ຂ້າພະເຈົ້າໝາຍໄວ້ແລ້ວເນາະ Elliot. ອັນນີ້ເຮົາມາໄດ້ຕອນນີ້ 12 ນາທີ ຂ້າພະເຈົ້າກໍບໍ່ຢາກໃຫ້ຄລິບມັນຍາວເກີນໄປເນາະ ກໍເລີຍເຮັດແບບໄວໆແດ່ ອາດຈະລວກໆແດ່ໜ້ອຍໜຶ່ງ ແຕ່ໂດຍລວມແລ້ວກໍຍັດລາຍລະອຽດໄປໃສ່ຢູ່ເນາະ. ເຮົາເອົາ Elliot ກັບ ເມື່ອກີ້ນີ້ອາດຈະແມ່ນ Nadaraya ເນາະ Nadaraya ໂອ້ ເອົາ ຄືມີ linear ນຳ. ໂອເຄ ເຮົາກໍບອກມັນເໝືອນເຄີຍເນາະ ເມື່ອກີ້ນີ້. ຊ່ວຍລວມສອງໂຄດນີ້ເນາະ ນີ້ເຂົ້າກັນໂດຍທີ່ຍັງຄົງເນາະ ຮັກສາລັກສະນະການເຮັດວຽກຂອງມັນໄວ້. ແຕ່ວ່າ Claude AI ນີ້ມັນຈະ ເອີ້ນວ່າ ມັນຈະໃຫ້ເຮົາໃຊ້ແບບມີຈຳນວນຈຳກັດເນາະ ແຕ່ວ່າມັນເປັນ version free ເນາະ ແຕ່ວ່າໂຕ AI ໂຕເມື່ອກີ້ນີ້ແມ່ນ free ເລີຍເນາະ ແກ້ໄຂຈົນກວ່າຈະສຳເລັດ ຕັ້ງແຕ່ວ່າມັນຈະມີໜ່ວງ ມີ delay ໂນ່ນນີ້ນັ້ນ ແລ້ວກະອາດຈະມີ error ແດ່ເນາະ ຍ້ອນວ່າມັນເປັນໂຕ version free ເນາະ ເພາະເຮົາບໍ່ໄດ້ຈ່າຍເງິນເພິ່ນເດ້. ແຕ່ໂຕນີ້ ເຂົາເຈົ້າຈະໃຊ້ໂຕ version free ຂອງ Claude AI ເນາະ ໂຕນີ້ເປັນ AI ໂຕໜຶ່ງທີ່ສະຫຼາດເນາະ ພໍສົມຄວນເລີຍແຫຼະ ກະສັ່ງເຮັດໃຫ້ເຮັດໄດ້ຫຼາຍຢ່າງ. ໃນທີ່ນີ້ ເຮົາກໍຈະມາລອງເບິ່ງ ມັນ ຫຼັກໆແມ່ນເພື່ອນໆກໍຕ້ອງເຂົ້າໃຈເຄົ້າໂຄງເນາະ ເຄົ້າໂຄງຂອງມັນເນາະ ກໍຄືວ່າມັນຈະໃຊ້ປະມານໃດເນາະ ກໍຄືສ້າງແບບໃດແດ່. ເພື່ອຈະບໍ່ໃຫ້ເສຍເວລາດົນເນາະ ອັນນີ້ກໍຜ່ານໄປ 14 ນາທີ ສຳລັບຄລິບນີ້ ເອົາແບບສັ້ນໆນະ ເອົາແບບເພື່ອນໆຕ້ອງໄດ້ສາລະຫຍັງບາງຢ່າງຈາກຈຸດນີ້ໄປ ເພາະບາງເທື່ອເຮົາເຫັນເຂົາເຈົ້າໃຊ້ indicator ເທບໆເນາະ ໂດຍທີ່ວ່າເປັນມາຈາກ TradingView ເນາະ Price Script ໂນ່ນນີ້ນັ້ນ ແຕ່ເຮົາກໍສາມາດເອົາຂອງເຂົາມາ adapt ມາ ອັນນ່າ ເອີ້ນວ່າມາ modify ເນາະ ແລ້ວກໍມາ ເ ຄືເອີ້ນວ່າ ມັນເປັນ open source ຢູ່ແລ້ວເນາະ ເປັນ code source code ທີ່ວ່າເພິ່ນອັນນັ້ນຢູ່ແລ້ວ ໃຫ້ເຮົາພັດທະນາຕໍ່ຢູ່ແລ້ວ ແຕ່ວ່າເຮົາຕ້ອງ copy ອອກມາ ມາພັດທະນາໃໝ່ເນາະ ໂດຍທີ່ບໍ່ຕ້ອງໄປແກ້ໄຂຂອງເດີມທີ່ເຂົາເຮັດ ຂອງເຂົາເຮັດຢູ່ເນາະ. ໃນທີ່ນີ້ເຂົາຈະໃຫ້ເບິ່ງເນາະ. ໃນທີ່ນີ້ມັນຂຽນເນາະ ມັນກະຂຽນວ່າໂຕທີ່ມັນເຮັດເນາະ ກະຄືມັນແກ້ໄຂໂຄດໃຫ້ເນາະ ມັນຂຽນໃນນີ້ເນາະ. ແລະ ລັກສະນະເນາະ ການເຮັດວຽກກະຈະໃຊ້ຊິກແຊັກເນາະ ໃນແບບລະດັບ 4 8 6 16 ອັນນີ້ແມ່ນການພາຣາມິເຕີຂອງມັນເນາະ ຕ່າງໆ ໂນ່ນນີ້ນັ້ນເນາະ. ແຕ່ນີ້ຂ້າພະເຈົ້າຈະພາມາ copy code ເລີຍເນາະ ເຮົາຈະ copy ແລ້ວເຮົາກໍຈະມາເຮັດແບບເດີມເນາະ ເກັບແບບເດີມເນາະ ແຕ່ວ່າຂ້າພະເຈົ້າຈະອອກກ່ອນ ສອງໂຕນີ້ ກົດດ້ານລຸ່ມບ່ອນເດີມ ຫຼືເຮົາຈະເລື່ອນຫາແຖບທີ່ຂຽນວ່າ File Edit ເນາະ File Edit ອັນນີ້ໄປກົດບົນລູກສອນບ່ອນ ມັນຈະມີຊື່ ແລ້ວກໍມີລູກສອນລົງໃນນີ້ ອັນນ້ອຍໆນີ້ແຫຼະ ໄປກົດ Create New Editor ເນາະ. ໂອເຄ ຂ້າພະເຈົ້າຈະບອກໃໝ່ໄປເລື້ອຍໆ Ctrl A Ctrl V ໄປເລີຍ. ໂອເຄ ອັນນີ້ມັນກະຈະເປັນ source code ທີ່ມັນລວມໃຫ້ ແຕ່ເຮົາກໍບອກມັນຢູ່ວ່າໃຫ້ມັນຮັກສາຄຸນລັກສະນະ ແຕ່ມັນຈະເຮັດໄດ້ຕາມຄຳສັ່ງເຮົາຫຼືບໍ່ ເຮົາກໍຕ້ອງ ຂ້າພະເຈົ້າເອົາລະ ເອົາກໍອອກ ເຊບ. ມີ error ບໍ່? ຖ້າມີ error ເຮົາກໍຈະແກ້ຕາມທີ່ມັນມີ error ນີ້. ຕົວນີ້ແມ່ນ ກໍບອກມັນໄປຄືຕົງໆເນາະ ແກ້ໄຂ error ໃຫ້ແດ່ ເບິ່ງຕາມຮູບ ກໍບອກມັນໄປເນາະ ມັນກໍຈະແກ້ໄຂໃຫ້. ເພື່ອນໆກໍຈະເຮັດແບບນີ້ແຫຼະ ວົນລູບໄປຈົນກວ່າມັນຈະບໍ່ມີ error ກໍຖືວ່າໃຊ້ໄດ້ສົມບູນ. ສົມມຸດແຫຼະເຮົາ ດຽວຂ້າພະເຈົ້າຈະໃຫ້ເບິ່ງຕົວຢ່າງ ຕົວຢ່າງທີ່ຂ້າພະເຈົ້າເຮັດແລ້ວເນາະ. ຕົວນີ້ກໍເປັນ indicator ທີ່ມັນຈະມີ smart money concept ມີຫຼາຍຢ່າງເນາະ ເຂົ້າມາ. ມື້ໜ້າເຮົາຈະມາໃຊ້ indicator ທີ່ເຮົາທຳການພັດທະນານີ້ແຫຼະເນາະ. ເຮົາບໍ່ໄດ້ພັດທະນາເນາະ ເຮົາແຄ່ໃຊ້ ເຮົາແຄ່ປ່ຽນເນາະ ເອີ້ນວ່າປ່ຽນເຄື່ອງມືຕ່າງໆ ໃຫ້ມາເປັນທີ່ປຶກສາ ໃຫ້ເປັນຜູ້ຊ່ວຍເຮົາ. ຖ້າເປັນອະດີດເນາະ ຂ້າພະເຈົ້າຈະບອກ ຖ້າເປັນອະດີດເນາະ ເຮົາໄປໃຫ້ຄົນອື່ນ ເອີ້ນວ່າໄປໃຫ້ອັນນ່າ ນັກພັດທະນາ dev ໂຕນີ້ນັ້ນ ເຂົາເຈົ້າພັດທະນາໃນສ່ວນຂອງ indicator ຫຼືວ່າ EA Expert Advisor ໂນ່ນນີ້ນັ້ນ ເຮົາອາດຈະເສຍເງິນເປັນຈຳນວນຫຼາຍເນາະ ເສຍເງິນຫຼາຍໃນການຈະໄດ້ເຄື່ອງມືອັນໜຶ່ງມາ ເຜີໆອາດຈະບໍ່ໂດນໃຈເຮົາເນາະ. ແຕ່ວ່າໂຕນີ້ແມ່ນເຮົາຄືກັບໄດ້ຜູ້ຊ່ວຍເນາະ ເຮົາກໍຈະບອກໄດ້ທຸກຢ່າງທີ່ເຮົາຕ້ອງການໄປ. ແຕ່ທັງນີ້ທັງນັ້ນເນາະ ຖ້າເປັນເວີຊັນຟຣີ ເພື່ອນໆຕ້ອງຍອມຮັບວ່າເວີຊັນຟຣີມັນຈະມີຂີດຈຳກັດຫຼາຍໆຢ່າງເນາະ ຢູ່ໃນຫັ້ນ. ຕົວນີ້ກະ ຂ້າພະເຈົ້າຄ່ອນຂ້າງພໍໃຈເນາະ ກັບຕົວທີ່ພັດທະນາວັນນີ້ ແລະ ອີກມື້ໜ້າເຮົາຈະມາໃຊ້ເຄື່ອງມືນີ້ແດ່ ແລະ ກະເປັນອີກເຄື່ອງມືໜຶ່ງທີ່ທາງອາຈານຕິນເນາະ ເພິ່ນໃຫ້ຂ້າພະເຈົ້າມາຣີວິວໃນສ່ວນເຄື່ອງມືທີ່ອາຈານຕິນຜູ້ພັດທະນາເນາະ ກໍຄື GFX System ເນາະ ກໍຄື CFD Gold ເວີຊັນ 3 ຫັ້ນ. ຂ້າພະເຈົ້າທົດລອງໃຊ້ແລ້ວ ຄ່ອນຂ້າງທີ່ຈະໃຊ້ດີເລີຍແຫຼະ ແລ້ວກະກຳໄລເນາະ. ຊັ້ນມື້ໜ້າເນາະ ຂ້າພະເຈົ້າຈະເອົາຂອງອາຈານຕິນມາຣີວິວເນາະ ແລ້ວເຮົາຈະໄປເບິ່ງໄປນຳກັນ. ເຊິ່ງຂ້າພະເຈົ້າທົດລອງໃຊ້ກະຄິດວ່າເພິ່ງພໍໃຈຫຼາຍເນາະ ກັບຂອງອາຈານຕິນເນາະ. ສຳລັບເພື່ອນໆ ບໍ່ຢາກດຸແຫຼະ ບໍ່ດຸຂຽນໂຄດແຫຼະ ບໍ່ຢາກວຸ່ນວາຍກັບເລື່ອງພວກນີ້ ປວດຫົວໂນ່ນນີ້ນັ້ນ ກະເອົາຂອງພວກເຮົາໄປໃຊ້ໄດ້ເລີຍເນາະ ຂອງອາຈານຕິນແດ່ ຫຼືວ່າຢາກຕິດຕໍ່ ຢາກໄດ້ຂອງຂ້າພະເຈົ້າເອົາໄປໃຊ້ເນາະ ກະທັກແຊັດກັນເຂົ້າມາ ເຮົາກະ ແບ່ງປັນເນາະ ເທຣດເດີ ເທຣດເດີ. ຮອດ ຊິວ່າເບິ່ງ ເຮົາຈະໄປເບິ່ງກ່ອນວ່າໂຕນີ້ມັນເຮັດສຳເລັດແລ້ວຫຼືຍັງເນາະ. ໂອເຄ ມັນບອກວ່າມັນແກ້ໃຫ້ແລ້ວເນາະ. ມັນແກ້ຫຍັງແດ່? ມັນຈະແກ້ແລ້ວບັນຫາເນາະ ການຕົວປະກາດ type ເນາະ type ເນາະ ພວກຕ່າງໆທີ່ຢູ່ໃນ ທີ່ວ່າມັນບໍ່ສອດຄ່ອງກັນ ທີ່ມັນເຮັດໃຫ້ເກີດ error ເນາະ. ຂ້າພະເຈົ້າຈະປິດມັນກ່ອນ. ເຮົາຈະ Ctrl E ແລະ Ctrl V ເນາະ. ບາງຄັ້ງມັນກໍຕ້ອງໄດ້ແກ້ຫຼາຍຄັ້ງເນາະ ເພື່ອນໆຕ້ອງຍອມຮັບຂ້ອຍນີ້ ເພາະວ່າຕ້ອງໄດ້ອົດທົນກັບມັນເນາະ. ບາງເທື່ອມັນກໍບໍ່ອາດຈະສາມາດແກ້ໃຫ້ໄດ້ສຳເລັດເລີຍ ເຮົາກໍຕ້ອງໄດ້ອັນນັ້ນ. ໂຕນີ້ມັນບໍ່ມີ error ເນາະ ມັນກໍຂຽນວ່າບໍ່ທັນມີ error. ໂອເຄ ຈັ່ງໃດບາດນີ້ ເຮົາໄດ້ມາແລ້ວເນາະ ເປັນນາລາ ເປັນ indicator ໂອເຄ ເປັນ indicator ນັ້ນຈະເປັນ combine ເນາະ ຂອງ Laikago ເນາະ ຈະມີ Nadaraya ເນາະ ແລ້ວກະ Elliott Wave. ໂອເຄ ໃນນີ້ເພິ່ນຈະບອກ Nadaraya ຈະມີກອບເນາະ ກອບໃຫ້ ກໍຄືຈະເປັນກອບ envelope envelope ກໍຄື indicator ຕົວໜຶ່ງເນາະ ເປັນ envelope ເນາະ. ແຕ່ວ່າເນາະ ໃນນີ້ມັນກໍຈະມີຢູ່ນີ້ ເພື່ອນໆຈະເຫັນເນາະ. ເອີຍ ເພື່ອນຈະເຫັນນີ້ ມັນຈະມີລູກສອນ ລູກສອນເນີ້ຍ ລູກສອນຂຶ້ນມາເນາະ ກໍຄືລູກສອນບອກຈຸດ buy ຈຸດ sell ເນາະ ມີນັບຄື້ນໃຫ້ເນາະ. ປົກກະຕິເນາະ ຖ້າມັນນັບຄື້ນ ໜຶ່ງ ສອງ ສາມ ສີ່ ຫ້າ ຈົບຫ້າ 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 ຖ້າວ່າມັນຍັງເປັນຂຶ້ນຢູ່ ແຕ່ມັນຈົບຫ້າ ໝາຍຄວາມວ່າມັນຕ້ອງລົງ ປະມານແບບນີ້ເນາະ. ເພື່ອນໆກໍສັງເກດເນາະ ນີ້ ໜຶ່ງລົງ ສອງຂຶ້ນ ສາມລົງ ສີ່ຂຶ້ນ ຫ້າ ມັນກໍຕ້ອງລົງ. ອັນນີ້ເຮົາຢູ່ M5 ເນາະ. ອັນນັ້ນມັນເວົ້າເລື່ອງຄວາມຮູ້ກ່ຽວກັບ Elliott ແຫຼະ Elliott. ສະນັ້ນຜູ້ໃດເປັນສາຍ Elliott ກະໂອເຄ ອາດຈະມັກເນາະ ອາດຈະມັກ ອາດຈະສົນໃຈ ກະໄປສຶກສາເຕີມ. ໂຕນີ້ເນາະ ເຫັນບໍ່ ເພື່ອນໆຈະສັງເກດເຫັນວ່າ ມັນເກີດສັນຍານ sell ຢູ່ ແຕ່ມັນບໍ່ລົງເນາະ ບໍ່ລົງ. ທັງນີ້ນັ້ນ ເພື່ອນໆຕ້ອງສັງເກດດ້ວຍວ່າ ການເກີດສັນຍານມັນສວນກັບເທຣນບໍ່ ຫຼືກັບຫຍັງບໍ່. ເຮົາຕ້ອງຄອຍວ່າ ເຮົາຈະເກີດ position ຕາມກົ້ນມັນໄປເນາະ. ທັງໝົດທັງມວນນີ້ ຂ້າພະເຈົ້າກໍຂໍຈົບເນາະ ສຳລັບຄລິບນີ້ເນາະ ຄລິບນີ້ ສຳລັບເພື່ອນໆທີ່ສົນໃຈເນາະ ຢາກອັນນ່າ ທຳຄວາມເຂົ້າໃຈເພີ່ມເຕີມເນາະ ວ່າເຮັດແນວໃດ ກໍສາມາດທັກແຊັດເຂົ້າມາໄດ້ ຫຼືຄ່ອຍໆເບິ່ງຄລິບໄປກໍໄດ້ ເພາະຂ້າພະເຈົ້າຈະເຮັດອັບເດດຄລິບອອກມາເລື້ອຍໆ. ກະບໍ່ໄດ້ມີຈຸດປະສົງຫຍັງເນາະ ກະແຄ່ຢາກແບ່ງປັນບາງສິ່ງບາງຢ່າງສຳລັບເທຣດເດີມືໃໝ່ແດ່ ແລະກະມືເກົ່າ ມືເກົ່າທີ່ຢາກຈະມີອີ່ຫຍັງທີ່ເປັນຂອງຕົນເອງເນາະ. ສະໄໝນີ້ມັນໂຄດຈະງ່າຍເນາະ ທີ່ເຮົາຈະເປັນເຈົ້າຂອງ indicator ເປັນຂອງເຮົາເອງເນາະ. ໂອເຄ ຂ້າພະເຈົ້າປະສົມປະສານກັບ indicator ຂອງຂ້າພະເຈົ້ານີ້ ຫຼັງຈາກ Nadaraya ແລ້ວກັບໂຕນີ້ປະສົມປະສານກັນ ເຮົາອາດຈະໄດ້ຈຸດເຂົ້າທີ່ຄົມຂຶ້ນເນາະ ຄົມຂຶ້ນ. ຖ້າໃຊ້ເປັນເນາະ ຕ້ອງບອກດ້ວຍ ຖ້າໃຊ້ເປັນ ຖ້າໃຊ້ເປັນ ເພາະວ່າບາງຄັ້ງທຸກສິ່ງທຸກຢ່າງນະ ມັນບໍ່ແມ່ນວ່າເຮົາເບິ່ງແລ້ວມັນເກີດສັນຍານ ເຮົາຈະເຂົ້າ ມັນຕ້ອງເບິ່ງດ້ວຍວ່າ ນະ ເວລານັ້ນມັນເປັນເທຣນຫຍັງ ແລະ ຖ້າເພື່ອນໆບໍ່ພໍໃຈເນາະ ໃນແບບນີ້ ສາມາດເພີ່ມ ອັນນີ້ຄືຫຍັງເກາະ panel ເນາະ panel ໃຫ້ມັນເຊັກວ່າ ນະ ເວລານີ້ເນາະ ມັນເປັນເທຣນຫຍັງຢູ່ໃນ time frame ໃຫຍ່ໆ ແຕ່ວ່າມັນເກີດສັນຍານສວນໃນ time frame ໃຫຍ່ໆ ເຮົາກໍອາດຈະພິຈາລະນາທີ່ຈະບໍ່ເຂົ້າຕາມ signal ນັ້ນ ຍ້ອນວ່າມັນສວນ time frame ໃຫຍ່. ນອກຈາກວ່າເຮົາເຫັນແລ້ວມັນ time frame ໃຫຍ່ແລ້ວ ມັນເກີດສັນຍານໃນຕາມເທຣນໃຫຍ່ ເຮົາຈຶ່ງຄ່ອຍ follow ບໍ່ວ່າຈະເປັນ buy ຫຼື sell ເນາະ ໃນສ່ວນນີ້. ສຳລັບຄລິບນີ້ຂ້າພະເຈົ້າຝາກໄວ້ເນາະ ກະຈະບໍ່ໄດ້ຕັດຕໍ່ນີ້ນັ້ນ ເພາະວ່າຂ້າພະເຈົ້າຂີ້ຄ້ານ ຂີ້ຄ້ານຕັດຕໍ່ເນາະ ກໍຄືເຮົາເອົາແບບຣຽວໆໄປເລີຍ ຣຽວໆໄປເລີຍ ໃຫ້ເພື່ອນໆເບິ່ງແບບຣຽວໆໄປ. ສຳລັບຄລິບນີ້ຝາກໄວ້ ແລ້ວເຮົາຈະມາເຈີກັນໃນ EP ຖັດໆໄປ. ຂອບໃຈ.